ສະບາຍດີທຸກຄົນ ມາເຈີກັນອີກແລ້ວ. ມື້ນີ້ສາວຕິກພາທຸກຄົນມາຍ່າງຢູ່ຮ້ານອັກຊົງ ຢູ່ໃກ້ໆບ້ານນີ້ແຫຼະ. ຮ້ານໂຕນີ້ເຂົາເຈົ້າຫາກໍມາເປີດໄດ້ປະມານເດືອນປາຍນີ້ແຫຼະທຸກຄົນ. ເປັນຮ້ານຫາກໍມາເປີດໃໝ່ຢູ່ໃກ້ໆບ້ານວ່າຊັ້ນຊະ. ປົກກະຕິເວລາສາວຕິກໄປຢາມບ້ານແມ່ຍ່າ ສາວຕິກກໍຊິມັກໄປຍ່າງຮ້ານໂຕນີ້ ເພາະວ່າເຂົາເຈົ້າຂາຍເຄື່ອງລາຄາຖືກ. ຊ່ວງນີ້ສາວຕິກກໍບໍ່ໄດ້ເຮັດຄລິບວິດີໂອຫຼາຍ ກໍທຸກຄົນແບບຕັ້ງແຕ່ຢູ່ກັບລູກລະ ແບບຊ່ວງເຂົາເຈົ້າພັກໂຮງຮຽນ 2 ອາທິດນະທຸກຄົນ ກໍຢູ່ກັບລູກທຸກມື້ເນາະ ພາລູກໄປທ່ຽວຈັ່ງຊັ້ນຈັ່ງຊີ້ ແລ້ວແບບຊຸມື້ນີ້ມັນລະຮູ້ສຶກຂານຈັ່ງຊີ້ນະ ບໍ່ແມ່ນຂານແບບ ມັນເປັນບາງຊ່ວງ ບາງຊ່ວງ ສາວຕິກເຊື່ອວ່າທຸກຄົນກໍໜ້າຈະເປັນຄືກັນເດີທຸກຄົນ ແບບວ່າບໍ່ຢາກຈັບໂທລະສັບອີ່ຫຍັງອີ່ຫຍັງ ບໍ່ຢາກເຮັດຄລິບຈັ່ງຊີ້ນະທຸກຄົນ. ມັນກໍມີບາງຊ່ວງທີ່ສາວຕິກມັກໂພສຄລິບລົງ ມັກເຮັດຄລິບ ແລ້ວກໍມີບາງຊ່ວງທີ່ບໍ່ຢາກເຮັດ. ບໍ່ຮູ້ຄືກັນ ມັນເປັນຫຍັງເນາະ ຮອກໂມນ ຫຼືວ່າເປັນແນວໃດກໍບໍ່ຮູ້ ຊິເຂົ້າໄວທ້ອງຈັ່ງໃດກໍບໍ່ເຂົ້າໃຈຄືກັນ. ແລ້ວກໍອີກຢ່າງໜຶ່ງ ປະມານອາທິດແລ້ວ ແລ້ວໂທລະສັບສາວຕິກຕົກ ໜ້າຈໍແຕກທຸກຄົນເອີຍ. ເອົາໄປເຂົ້າຮ້ານເຂົາກໍ 2 ມື້ພຸ້ນຈັ່ງໄດ້ ເສຍເງິນໄປປະມານ 30 ປາຍຢູໂຣບໍ ເຂົາເຈົ້າປ່ຽນອັນຈໍໃຫ້. ໂຊກດີແຕ່ມັນບໍ່ແຕກຮອດທາງໃນ ຖ້າຊັ້ນແມ່ນຕາຍລະ ຊິໄດ້ຊື້ໂທລະສັບໃໝ່ກໍບັກແພງໆ ເອົາເງິນໃສມາ. ໂຊກດີແຕ່ມັນແຕກແບບມັນຍັງສາມາດເອົາໄປແປງໄດ້ວ່າຊັ້ນຊະ ກໍເລີຍໂອເຄແປງ ເອົາໄປເຂົ້າຮ້ານໃກ້ໆບ້ານ ເຂົາເຈົ້າແປງປະມານ 2 ມື້ກໍແລ້ວ. ຊຸມື້ກໍໄດ້ໂທລະສັບມາຄືເກົ່າ ກໍຄືສາວຕິກຊື້ກ້ອງຖ່າຍຮູບນ້ອຍໆທຸກຄົນ. ເຮົາໃຊ້ຖ່າຍຮູບກັບກ້ອງນັ້ນຢູ່ ແຕ່ວ່າເຮົາກໍຕ້ອງໄດ້ມາດາວໂຫຼດໃສ່ໂທລະສັບເຮົາຊີ້ນະທຸກຄົນ. ມັນເຊື່ອມຕໍ່ ແລ້ວຖ້າເຮົາບໍ່ມີໂທລະສັບຈັ່ງຊີ້ ເຮົາກໍອັບຄລິບບໍ່ໄດ້. ຊ່ວງນີ້ກໍເລີຍອະຍຸອະຍະ ແຕ່ກໍຫັ້ນແຫຼະ ເຫດຜົນຫຼັກໆຊ່ວງນີ້ກໍຄືວ່າຂານ ມັນຮູ້ສຶກເມື່ອຍໆລະທຸກຄົນເອີຍ ເມື່ອຍແບບບໍ່ຢາກອອກໄປໃສນະ. ໜ້າຈະເປັນໂລກຊຶມເສົ້າກໍບໍ່ຮູ້ຄືກັນ. ອາກາດໜາວລະ ສາວຕິກເປັນຄົນທີ່ບໍ່ມັກໃສ່ເສື້ອຜ້າ ຂານໃສ່ເສື້ອຜ້າຊີ້ນະທຸກຄົນ. ຍາມໜາວ ແລະ ອີກຢ່າງໜຶ່ງກໍຊ່ວງນີ້ແບບອະຍຸອະຍະ ກ່ຽວກັບຮຽນຂັບລົດຄືກັນ ມີເລື່ອງໃຫ້ຄິດຫຼາຍ. ມື້ໜ້າຊິມາເຮັດຄລິບເວົ້າໃຫ້ທຸກຄົນຟັງ ອັບເດດກ່ຽວກັບຮຽນຂັບລົດ. ກໍຄືຊຸມື້ນີ້ສາວຕິກຢຸດຮຽນຂັບລົດກ່ອນທຸກຄົນ. ຫັ້ນແຫຼະ ຊີວິດກໍມີບັນຫາເຂົ້າມາບໍ່ຂາດສາຍຫັ້ນແຫຼະ ແຕ່ກໍບໍ່ເປັນຫຍັງດອກ ເປັນສີສັນຂອງຊີວິດ. ສາວຕິກເຊື່ອວ່າບໍ່ມີຊີວິດໃຜດອກຊິລາບລື່ນໄປໂດຍດີເນາະ. ທຸກຄົນກໍຈະມີບັນຫາໝົດຫັ້ນແຫຼະທຸກຄົນ ແຕ່ບັນຫາທຸກຄົນມັນກໍບໍ່ຄືກັນຫັ້ນແຫຼະ. ບາງທີບັນຫາສາວຕິກສຳລັບຄົນອື່ນໜ້າຈະເປັນບັນຫາເລັກໆນ້ອຍໆ ແຕ່ສາວຕິກເປັນຄົນຄິດຫຼາຍນະທຸກຄົນ. ຜົວສາວຕິກກໍບອກວ່າບໍ່ແມ່ນຫຍັງນີ້ ມັນເປັນທຸກຄົນ ເລື່ອງທຳມະດາ. ແຕ່ສາວຕິກຄືວ່າແຫຼະ ເວລາສາວຕິກເຮັດອີ່ຫຍັງລະ ສາວຕິກເອົາໃຈໃຫ້ເຕັມຮ້ອຍນະທຸກຄົນ. ແບບວ່າຮຽນຂັບລົດຄືກັນ ສາວຕິກໃຈເຕັມຮ້ອຍ ຢາກຮຽນຂັບລົດໃຫ້ມັນແລ້ວຊີ້ນະ. ຊຸມື້ນີ້ສາວຕິກຢຸດຊອກວຽກກ່ອນ ເພາະວ່າສາວຕິກຢາກຄອນເຊັນເທຣດກັບຂັບລົດ ຢາກໄດ້ໃບຂັບຂີ່ກ່ອນຊີ້ນະ. ບໍ່ຢາກຄິດຫຼາຍຢ່າງ ບໍ່ຢາກເຮັດຫຼາຍຢ່າງໃນເວລາດຽວກັນຈັ່ງຊີ້ ມັນອະຍຸອະຍະ ແລ້ວມັນກະເມື່ອຍ ມັນກະເສຍເສັ້ນແດ່. ມື້ນີ້ກະເດັກນ້ອຍກະໄປໂຮງຮຽນຄືເກົ່າທຸກຄົນ ຄືວ່າແຫຼະ ເຂົາກະກັບໄປໂຮງຮຽນເນາະ ໄດ້ສອງສາມມື້ແລ້ວ ເຂົາກັບໄປໂຮງຮຽນອາທິດນີ້. ກໍຄືມື້ນີ້ນີ້ ສາວຕິກມາຫ້າງອັກຊົງ ກໍຄືວ່າມາຊອກ ມາຊື້ໝາກເບັງ ໝາກເບັງ ໝາກປຸມເປົາເດີທຸກຄົນ. ກະຊິຮອດວັນເກີດລູກຊາຍສາວຕິກແລ້ວເດ້ ຊິຄົບຮອບ 6 ປີຂອງລູກຊາຍແລ້ວທຸກຄົນ. ເວລາກະຜ່ານໄປໄວໆ. ກໍຄືມື້ທີ່ສາວຕິກຖ່າຍຮູບນີ້ ກໍຄືຖ່າຍເຮັດວິດີໂອນີ້ ກໍຄືແບບມັນເປັນມື້ໜຶ່ງມື້ກ່ອນຊິຮອດວັນເກີດລູກຂອງສາວຕິກທຸກຄົນ. ແບບປົກກະຕິສາວຕິກຊິອໍເດີຢູ່ອາມາຊອນນະທຸກຄົນ ມັນງາມ ໂອເຄ ລາຄາແພງໜ້ອຍໜຶ່ງກໍຢ່າ ເພາະວ່າທຸກເທື່ອທີ່ສາວຕິກສັ່ງຢູ່ອາມາຊອນ ສາວຕິກຊິແບບເອົາເປັນພຣີມນະທຸກຄົນ ກໍຄືມາສົ່ງໄວ. ບາງທີມັນກໍຊິຊື້ໝາກເບັງປະມານ 150 ໜ່ວຍ ຫຼືວ່າ 60 ໜ່ວຍ ມັນເປັນເຊັດຈັ່ງຊີ້ນະ ແບບເຮົາກໍຈ່າຍປະມານນັ້ນ 20 ຢູໂຣ 30 ຢູໂຣຈັ່ງຊີ້ນະ. ແຕ່ປີນີ້ສາວຕິກຢາກລອງເບິ່ງ ໂອເຄ ຊິໄປຊື້ຢູ່ຫ້າງອັກຊົງ ເພາະວ່າຜົວສາວຕິກບອກວ່າມັນມີທຸກຢ່າງຢູ່ນີ້. ສາວຕິກກໍເລີຍຕັດສິນໃຈ ໂອເຄ ຊິລອງໄປຊື້ເບິ່ງ. ແລ້ວບັດນີ້ເຂົ້າມາໃນຮ້ານແລ້ວ ມັນລະບໍ່ມີອັນເປັນຕາຖືກໃຈ ມີແຕ່ໝາກເບັງທີ່ແບບບໍ່ງາມຈັ່ງຊີ້ນະທຸກຄົນ. ເປັນໝາກເບັງທີ່ແບບ ໝາກເບັງອັນແນວໃດວະ ມີຫຼາຍສີປົນກັນຈັ່ງຊີ້ນະ. ສາວຕິກກໍບໍ່ຖືກໃຈ ແຕ່ວ່າຈັ່ງໃດ ມັນຈຳເປັນ ຖ້າສາວຕິກຊິອໍເດີຢູ່ອາມາຊອນ ຖ້າວ່າສັ່ງດ່ວນ ຢ່າງນ້ອຍມັນກໍແບບມື້ໜຶ່ງຈັ່ງຊີ້ນະທຸກຄົນ ສອງມື້ຈັ່ງຊີ້ນະ ມັນຈໍບໍ່ໄດ້ ແລ້ວກໍເລີຍຈຳເປັນ. ປີນີ້ສາວຕິກກໍເລີຍຈຳເປັນໄດ້ເລືອກເອົາໝາກເບັງຢູ່ໃນອັກຊົງນີ້ ກໍແບບສີມັນບໍ່ງາມ ບໍ່ຖືກໃຈ ມັນມີຫຼາຍສີປົນກັນທຸກຄົນ. ລູກຊາຍສາວຕິກບອກວ່າ ແມ່ ປີນີ້ຢາກໄດ້ໝາກເບັງອັນ ສີອັນຟ້າກັບສີອັນຫຍັງວະ ສີຟ້າກັບສີດຳວ່າຊັ້ນ. ສາວຕິກມາເບິ່ງແລ້ວມັນບໍ່ມີ ບາດນີ້ກໍຈຳເປັນ ກໍເລີຍຊິໄດ້ຊອກຊື້ຂອງຂວັນໃຫ້ລູກ ເອົາຂອງຂວັນຫຼາຍເອົາ ແລ້ວກໍຊິອະທິບາຍໃຫ້ລູກຟັງວ່າໝາກເບັງລະບໍ່ໄດ້ຕາມສີທີ່ລູກມັກ. ຫັ້ນແຫຼະທຸກຄົນ ກໍເລີຍຮູ້ສຶກໜ້ອຍໆແດ່ໜ້ອຍໜຶ່ງ ເພາະວ່າຜົວສາວຕິກວ່າ ໂອເຄ ມີທຸກຢ່າງ ທຸກຢ່າງຊີ້ແນ່. ສາວຕິກກໍເລີຍຈັບເອົາໝາກເບັງ ອັນມັນມີ 150 ໜ່ວຍທຸກຄົນ ລາຄາປະມານ 3 ຢູໂຣ ກໍສົມພໍຢູ່ທຸກຄົນ ເບິ່ງລາຄາ ກໍຊິແມ່ນ ມັນເປັນໝາກເບັງທີ່ແບບ ໂອ້ຍ ບໍ່ຊ່າງຊິເວົ້າທຸກຄົນ ມັນບໍ່ຄືກັນນະ ມັນບໍ່ຄືທີ່ເຮົາອໍເດີຢູ່ອາມາຊອນ ມັນ ເຂົາເຈົ້າເປັນເຊັດ ເຂົາເຈົ້າເລືອກໃຫ້ທຸກຄົນ ມັນເປັນອັນ ມັນເປັນທີມ ມັນເປັນທີມ ວ່າຊີ້ບໍ ມັນເປັນອັນແບບ ສົມມຸດວ່າລູກຜູ້ຊາຍ ເດັກນ້ອຍຜູ້ຊາຍຊີ້ເນາະ ຢູ່ອາມາຊອນເຂົາກໍຈະແບບງ່າຍໆ ວ່າຊັ້ນຊະ ເຂົາເຈົ້າຂາຍອອນລາຍມັນງ່າຍ ເຂົາເຈົ້າເຮັດເປັນເຊັດ ແຍກອັນເຊັດສີໃຫ້ຊີ້ ມັນສຸດຍອດ ມັນເພີເຟັກ ວ່າຊັ້ນຊະ. ແຕ່ວ່າອັນນີ້ ຄືວ່າລາຄາອັນ 3 ຢູໂຣ 150 ໜ່ວຍ ກໍຫັ້ນແຫຼະ ກໍສາວຕິກກໍຕັດສິນໃຈເອົາ 150 ໜ່ວຍ ບໍ່ງາມ ແຕ່ກໍບໍ່ເປັນຫຍັງດອກ ກໍຊິໄດ້ເລືອກຊື້ຂອງຂວັນໃຫ້ລູກຫຼາຍເອົາ. ທີ່ວ່າຊື້ຂອງຂວັນໃຫ້ລູກຫຼາຍກໍບໍ່ໄດ້ແມ່ນຂອງຂວັນລາຄາແພງດອກທຸກຄົນ ກໍເປັນຂອງຂວັນຢູ່ອັນຮ້ານອັກຊົງ ຢູ່ຮ້ານນັ້ນ ແບບອັນເລີແຄລ ຢູ່ຕາມຫ້າງຊີ້ນະທຸກຄົນ ລາຄາແບບ 10 ຢູໂຣ 5 ຢູໂຣຊີ້ນະ ອັນສູງສຸດກໍ 20 ຢູໂຣ 30 ຢູໂຣຊີ້ນະ. ສ່ວນຫຼາຍລາຄາ 30 ຢູໂຣກໍເປັນລາຄາທີ່ເຮົາອໍເດີຢູ່ອາມາຊອນທຸກຄົນເອີຍ. ຖ້າເຮົາໄປຊື້ຢູ່ຫ້າງກໍບໍ່ໄດ້ແພງດອກ ແຕ່ກໍຄືວ່າສາວຕິກຄິດວ່າໜ້າຈະມັນຄົນລະເກດ ກໍບໍ່ຮູ້ຄືກັນ. ແຕ່ກໍເຄື່ອງຫຼິ້ນທຸກຄົນ ຊື້ກໍຄືວ່າແຫຼະ ລູກຊາຍສາວຕິກແທ້ມັກສັດ ຊື້ແຕ່ສັດນັ້ນແຫຼະ. ປີນີ້ສາວຕິກກໍຊິຊື້ອາຍຸອາຍະແບບ ຊື້ຂອງຂວັນໃຫ້ລູກຫຼາຍ ກໍຄືວ່າແບບ ເຮັດເປັນອັນ ເຮົາຊື້ລາຄານ້ອຍໆ ບໍ່ໂອເຄ ຕົວຢ່າງລາຄາແບບ 3 ຢູໂຣ 5 ຢູໂຣ ຊີ້ນະທຸກຄົນ ສັດຕົວໜຶ່ງເຮົາກໍໄປຫໍ່ເອົາຊີ້ນະ ໃຫ້ມັນມີຂອງຂວັນຫຼາຍ ເພາະວ່າລູກເດັກນ້ອຍລະ ເຂົາເຈົ້າມັກເປີດຂອງຂວັນ. ທຸກໆປີສາວຕິກກໍຊື້ຂອງຂວັນໃຫ້ລູກ ສາວຕິກບໍ່ໄດ້ຊື້ຂອງຂວັນແພງເດ້ທຸກຄົນ ຊື້ລາຄາຖືກໆ. ແຕ່ສ່ວນຫຼາຍອັນແພງກໍຊິແມ່ນແບບເຮົາອໍເດີອັນຢູ່ອອນລາຍ ແບບອໍເດີຢູ່ອາມາຊອນ ແບບມັນແພງເພາະວ່າຫຍັງ ເພາະວ່າເຮົາອໍເດີດ່ວນຊີ້ນະ ມັນເປັນພຣີມ ອໍເດີດ່ວນແລ້ວມັນກໍມາສົ່ງໄວ ມັນກໍລາຄາແພງໄດ້ໜ້ອຍໜຶ່ງຫັ້ນແຫຼະ ເຮົາຢາກເອົາໄວວ່າຊັ້ນຊະ. ປີນີ້ກໍເລີຍຊິໃຫ້ແບບສັ່ງໃຫ້ລູກຫຼາຍ ເພາະວ່າຄືວ່າແຫຼະ ລູກສັ່ງຢາກໄດ້ໝາກເບັງສີຟ້າກັບສີດຳບໍ່ໄດ້. ໝາກເບັງກໍຄືເກົ່າ ສາວຕິກມັກທຸກຄົນ ແຕ່ລະປີສາວຕິກຊິເຮັດອັນວັນເກີດລູກລະທຸກຄົນ ມັກເປົ່າໝາກເບັງໃຫ້ລູກ. ປີນີ້ສະບາຍ ເພາະວ່າສາວຕິກຊື້ອັນເຄື່ອງເປົ່າໝາກເບັງນະ ແລ້ວມັນກໍເລີຍສະບາຍ. ປົກກະຕິສາວຕິກເປົ່າໂດຍຕົວເອງນະທຸກຄົນເອີຍ ເປົ່າໂດຍຕົວເອງ ແບບມັນມັກ ຄືວ່າເປັນຄົນມັກ ຄືວ່າລະສາວຕິກເປັນຄົນທີ່ແບບມີປົມດ້ອຍເລື່ອງນີ້ທຸກຄົນ. ເວລາເປັນເດັກນ້ອຍ ສາວຕິກຈື່ໄດ້ວ່າວັນເກີດອັນຄັ້ງແລກໃນຊີວິດຂອງສາວຕິກກໍຄື ວັນເກີດອາຍຸ 17 ປີ ກໍຄືຢູ່ໄຮສະຄູລ ກໍຄືຢູ່ ມ.7 ເນາະ ພາສາລາວເປັນ ມ.7 ກໍຄື ມ.ປາຍຊີ້ນະທຸກຄົນ ກໍຄືຫັ້ນແຫຼະ. ອັນນີ້ ມ.7 ກໍຄືເປັນວັນເກີດຄັ້ງແລກໃນຊີວິດຂອງສາວຕິກທີ່ຈັດວັນເກີດ ເຮັດກາດດີດັດດັກໄດ້ທຸກຄົນ ການແບບເຊີນໝູ່ຄູ່ມາດີດັກ ແລ້ວກໍຄືເປັນວັນເກີດຄັ້ງແລກໃນຊີວິດ. ກໍຄືເລື່ອງນີ້ກໍຄືວ່າແບບເປັນປົມດ້ອຍວ່າເຮົາບໍ່ໄດ້ມີວັນເກີດຕັ້ງແຕ່ເຮົາເກີດ. ແລ້ວບັດນີ້ເວລາເຮົາມີລູກ ແລ້ວກໍເລີຍຕັ້ງແບບອັນຢູ່ໃນໃຈລະ ປະຕິຍານຕົນແມ່ນບໍ່ ວ່າໂອເຄ ຖ້າອັນສິ່ງທີ່ເຮົາບໍ່ເຄີຍມີ ລູກເຮົາຕ້ອງມີຊີ້ນະ. ສາວຕິກກໍເລີຍເວົ້າແບບນີ້ຕະຫຼອດ ແລ້ວກໍເລີຍໂອເຄ ເລື່ອງນີ້ສາວຕິກກໍເລີຍຖືວ່າເປັນປົມດ້ອຍຢູ່ໃນໃຈຂອງຕົວເອງ ແລ້ວແບບເຮົາກໍເລີຍເຮັດອັນເຕັມທີ່ໃຫ້ລູກວ່າຊັ້ນນະ ວັນເກີດ ແລ້ວກໍເຮັດ ກໍເຕັມທີ່ຂອງເຮົາ ກໍທຳມະດາຂອງຄົນອື່ນນະ ແບບຜົວສາວຕິກກໍລາວກໍຊິເວົ້າທຳມະດາ ແຕ່ວ່າສາວຕິກເປັນອີ່ຫຍັງທີ່ແບບສຸດຍອດທີ່ສຸດເລີຍ ເຄື່ອງຫຼິ້ນນະຊີ້ນະທຸກຄົນ ຮູ້ຢູ່ວ່າຊື້ລະລູກເຂົາເຈົ້າແກະກ່ອງຂອງຂວັນ ເຂົາເຈົ້າກະຖິ້ມຊີ້ນະທຸກຄົນ ແຕ່ວ່າເຮົາພູມໃຈ ເຮົາເປັນພໍ່ແມ່ຂອງລູກຊີ້ນະ ເຮົາກໍເລີຍເຮັດແບບສຸດຄວາມສາມາດຂອງເຮົາວ່າຊັ້ນຊະ. ເດັກນ້ອຍເດ້ ເຂົາບໍ່ສົນໃຈ ເຂົາສົນໃຈແຕ່ເວລາທີ່ເປີດຂອງຂວັນ. ລູກຄົນອື່ນເປັນແນວໃດສາວຕິກບໍ່ຮູ້ ແຕ່ວ່າລູກສາວຕິກນີ້ແບບເວລາເປີດຂອງຂວັນມັກແທ້ມັກວ່າທຸກຄົນເອີຍ. ຫຼັງຈາກເປີດຂອງຂວັນແລ້ວກໍ ໂອ້ຍ ຕາຍລະ ເອົາເຄື່ອງຫຼິ້ນລະບໍ່ສົນໃຈ ຖິ້ມໄປອາຍຸອາຍະ ເວົ້າຕະຫຼອດ ລົມກັນຕະຫຼອດທຸກໆປີ. ຫຼັງຈາກທີ່ແລ້ວວັນເກີດລູກແລ້ວກະລົມກັບຜົວຕະຫຼອດ ໂອເຄ ປີໜ້າບໍ່ເຮັດດອກ ເພາະວ່າເວລາເຫັນລູກແລ້ວທຸກຄົນ ແກະຂອງຂວັນລະບໍ່ສົນໃຈຂອງຂວັນຊີ້ນະ ກໍເລີຍລົມກັນ ໂອເຄ ປີໜ້າບໍ່ເຮັດດອກ ຈັ່ງຊັ້ນຈັ່ງຊີ້. ແຕ່ກໍຄືເກົ່າ ຮອດວັນເກີດລູກແລ້ວກະດີດ່າຄືເກົ່າ ຢາກເຮັດຄືເກົ່າ ຊອກແນວເສຍເງິນ. ກໍຄືວ່າແຫຼະ ເຮົາເປັນພໍ່ເປັນແມ່ທຸກຄົນ ເຮົາກໍຢາກເຮັດທຸກຢ່າງໃຫ້ມັນດີສຳລັບເຮົາຊີ້ເດ້ ເຮັດອັນສຸດຄວາມສາມາດຂອງເຮົາຊັ້ນໆເນາະ. ເດັກນ້ອຍເຂົາມີຄວາມສຸກ ຄືວ່າແບບ ມັນສຳຄັນໄວເດັກທຸກຄົນ ແບບ ສາວຕິກອັນນີ້ບໍ່ຊ່າງຊິເວົ້າ ແຕ່ວ່າສຳລັບສາວຕິກລະ ໄວເດັກລະສຳຄັນສຳລັບເດັກນ້ອຍທຸກຄົນເອີຍ ແບບປູພື້ນຖານໃຫ້ເຂົາ ໃຫ້ເຂົາເປັນເດັກທີ່ມີຄວາມສຸກ ລ່າເລີງຈັ່ງຊີ້ນະ. ຫັ້ນແຫຼະ ກໍເລີຍເຕັມທີ່.